ໃນວັນທີ 24 ກຸມພາ 2026 ທີ່ບ້ານສະໂປນນາໄຊ ໄດ້ຈັດພິທີກໍ່ສ້າງເສັ້ນທາງເບຕົງເສີມເຫຼັກ ບ້ານສະໂປນນາໄຊ ໂດຍການເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງ ແນວຄິດວຽກພັກພະນັກງານ, ທ່ານປະລິນຍາເອກ ສະໄໝ ໂພທິສານ ຄະນະປະຈຳພັກແຂວງ, ເລຂາພັກເມືອງສາລະວັນ, ພະອາຈານ ສຸນັນ ຜຸຍແກ້ວປະເສີດ ຄະນະປະຈຳອົງການພຸດທະສາສະໜາສຳພັນເມືອງ, ຫົວໜ້າກຳມາທິການສຶກສາສົງເມືອງສາລະວັນ ພ້ອມດ້ວຍພະເຖລານຸເຖລະ, ການນຳຂອງແຂວງ, ການນຳຂອງເມືອງ, ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນພາຍໃນບ້ານ ແລະ ພາກສ່ວນທີ່ໃຫ້ການອຸປະຖຳເຂົ້າຮ່ວມ. ການກໍ່ສ້າງເສັ້ນທາງເບຕົງເສີມເຫຼັກໃນຄັ້ງນີ້ ແມ່ນເປັນການສົມທົບທຶນຂອງອຳນາດການປົກຄອງບ້ານນາໄຊນ້ອຍ ແລະ ບ້ານສະໂປນ ຮ່ວມກັບຄະນະສົງພາຍໃນວັດ, ເຊິ່ງເສັ້ນທາງທີ່ກໍ່ສ້າງແມ່ນເສັ້ນທາງຮ່ອມເຂົ້າວັດ, ຮ່ອມເຂົ້າບ້ານ, ມີລວງຍາວທັງໝົດ 581 ແມັດ. ໄລຍະທຳອິດແມ່ນໄດ້ດຳເນີນການກໍ່ສ້າງທາງເຂົ້າວັດກ່ອນ, ຈາກນັ້ນຈຶ່ງຈະສືບຕໍ່ດຳເນີນການກໍ່ສ້າງນັບແຕ່ແຍກເສັ້ນທາງເລກທີ 20 ຫາວັດ. ຄາດຄະເນໄລຍະການກໍ່ສ້າງ 2 ປີ, ມູນຄ່າການກໍ່ສ້າງທັງໝົດ 1 ຕື້ກວ່າກີບ. ພະອາຈານ ສຸນັນ ຜຸຍແກ້ວປະເສີດ ເຈົ້າອະທິການວັດບ້ານນາໄຊສະໂປນ ໄດ້ກ່າວວ່າ ຍ້ອນຄວາມສາມັກຄີປອງດອງ, ຄວາມເປັນເອກະພາບຂອງການຈັດຕັ້ງບ້ານ ແລະ ຄະນະສົງ ມີຄວາມພະຍາຍາມຊຸກຍູ້ໃນການພັດທະນາພື້ນຖານໂຄງລ່າງຕາມທ່າແຮງເງື່ອນໄຂ. ເມື່ອບ້ານພັດທະນາ, ວັດວາອາຮາມກໍໄດ້ຮັບການພັດທະນາ ຄຽງຄູ່ກັບຈິດໃຈຂອງອອກຕົນຍາດໂຍມ ໄດ້ສ້າງບຸນສ້າງກຸສົນ, ທັງໄດ້ປະກອບສ່ວນຊ່ວຍເຫຼືອສັງຄົມອີກດ້ວຍ. ພໍ່ແມ່ປະຊາຊົນພາຍໃນສະໂປນ ແລະ ນາໄຊ ໄດ້ພ້ອມພຽງຄຽງໜ້າກັນ ສ້າງຖະໜົນຫົນທາງ ແຕ່ທາງເລກ 20 ຫາວັດແກ້ຕອກທະລອງມັງຄະລາມ ບ້ານສະໂປນນາໄຊ ໄລຍະທາງທັງໝົດ ຄວາມຍາວຖືກຢູ່ 581 ແມັດ, ຄວາມກວ້າງຖືວ່າ 6 ແມັດ. ງົບປະມານໃນການກໍ່ສ້າງຖະໜົນຫົນທາງ 1 ຕື້ 78 ລ້ານກີບ, ໃນການກໍ່ສ້າງຖະໜົນຫົນທາງຖືກຢູ່ໄລຍະ 2 ປີ. ລະນັ້ນຄວາມລິເລີ່ມຂອງອາດຕະມາ ແລະ ກໍອອກຕົນຍາດໂຍມພາຍໃນສະໂປນ ແລະ ກໍນາໄຊ ແລະ ກໍການຈັດຕັ້ງທຸກພາກສ່ວນ ໄດ້ພ້ອມພຽງຄຽງໜ້າກັນ ໃນການພັດທະນາເສັ້ນທາງເບຕົງຄອນກຣີດແຫ່ງນີ້ ໃນເລີ່ມແຕ່ວັນທີ 24 ເປັນຕົ້ນໄປໃນປີ 2026 ເພື່ອໃຫ້ມີຄວາມສຳເລັດ. ທ້າຍທີ່ສຸດນີ້ ອາດຕະມາພາບກໍຂໍຂອບອົກຂອບໃຈນຳເຈົ້າພາບສາທາ ໂດຍສະເພາະການນຳທຸກພາກສ່ວນ ແລະ ກັບພໍ່ແມ່ປະຊາຊົນພາຍໃນບ້ານສະໂປນ ບ້ານນາໄຊ ທີ່ໄດ້ມີຄວາມສະໝັກສາມັກຄີກັນ ໂອບອ້ອມອາລີໃນການສ້າງທາງຄອນກຣີດໃນຄັ້ງນີ້. ອາດຕະມາພາບກໍບໍ່ມີຫຍັງຫຼາຍ, ຂໍອວຍພອນໄຊໃຫ້ແກ່ການນຳທຸກພາກສ່ວນ ຈົ່ງມີແຕ່ຄວາມສຸກຄວາມຈະເລີນ, ສຸກກາຍສະບາຍໃຈ ແລະ ກັບພໍ່ແມ່ປະຊາຊົນ ອອກຕົນຍາດໂຍມທີ່ມີຈິດໃຈສັດທາ ເຫຼື້ອມໃສໃນພະພຸດທະສາສະໜາ ມາສ້າງທາງຄອນກຣີດໃນຄັ້ງນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ, ສຸກກາຍສະບາຍໃຈໄປດ້ວຍພອນໄຊສີ່ປະການ ມີຄື ອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ຈົ່ງບັງເກີດແກ່ທຸກໆທ່ານເທີ້ນ. ໂອກາດດັ່ງກ່າວ, ທາງອຳນາດການປົກຄອງແຂວງ, ອຳນາດການປົກຄອງບ້ານ, ພະແນກການພາຍໃນແຂວງ ກໍໄດ້ໃຫ້ການປະກອບສ່ວນສົມທົບທຶນຮອນເຂົ້າໃນການກໍ່ສ້າງຈຳນວນ 50 ກວ່າລ້ານກີບ. ນາຍບ້ານນາໄຊນ້ອຍໄດ້ລາຍງານວ່າ ເສັ້ນທາງດັ່ງກ່າວເປັນເສັ້ນທາງດິນແດງ, ໄລຍະຜ່ານມາໄດ້ພະຍາຍາມບູລະນະສ້ອມແປງເສັ້ນທາງໃນຈຸດຕ່າງໆທີ່ເປ່ເພ ເປັນຕົ້ນ ເອົາດິນມາຖົມຫຼາຍຄັ້ງ ເພື່ອແກ້ໄຂໃຫ້ສາມາດໄປມາໄດ້ສະດວກ. ມູນຄ່າສ້ອມແປງຫຼາຍກວ່າ 90 ລ້ານກີບ, ພຽງໄລຍະສັ້ນໆກໍເປ່ເພຄືນ, ໂດຍສະເພາະໃນໄລຍະລະດູຝົນ ມີນ້ຳຂັງເປັນຂຸມ ແລະ ລະດູແລ້ງມີຂີ້ຝຸ່ນຂີ້ໄງ່. ຍ້ອນແນວນັ້ນ, ອົງການປົກຄອງບ້ານສອງບ້ານ, ຄະນະສົງ ແລະ ປະຊາຊົນ ຈຶ່ງມີຄວາມເຫັນດີເປັນເອກະພາບ ກໍ່ສ້າງເສັ້ນທາງເບຕົງເສີມເຫຼັກ ມີລວງຍາວທັງໝົດ 581 ແມັດ, ລວງກວ້າງ 6 ແມັດ, ຄວາມໜາ 15 ຫາ 20 ຊັງຕີແມັດ.